ປັນພູ ພູຜາເທີບ ກໍຊິເປັນພູເປັນຫີນເນາະ ເຫັນໃນຮູບນະ. ລາລືຄືກັນ. ກະເຮົາກໍບໍ່ເຄີຍມາຫັ້ນເນາະ ກໍຊິເຫັນນຳກັນມື້ນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ມາບໍ່? ຮະ ພູຜາເທີບຍັງບໍ່ທັນໄດ້ເຄີຍເຂົ້າ ມີແຕ່ເຮົາໄປນະ ອັນ ວັດພູມະໂນລົມ. ວິວມັນກໍງາມດີໄດ໋ແຫຼະ. ໂອ້ ດອກໄມ້ເຫຼືອງ. ຈົ່ງໄປທ້າຍທາງໃນ ສອງ ທາງໃນມັນຊິເປັນຕາເບິ່ງ. ອັນນີ້ຈະເປັນຫົນທາງເຂົ້າ. ໂອ້ຍ ເຂົາເຈົ້າກໍງາມແທ້. ກໍມີບ້ານມີເຮືອນເນາະ ເຂົ້າມາແຖວນີ້. ອຸທະຍານແຫ່ງຊາດພູຜາເທີບ. ໂອ້. ບໍລິການຫ້ອງພັກ. ອັນນີ້ຮອດແລ້ວ ພູຜາເທີບ. ນີ້ພີ່ນ້ອງເອີຍ ຮອດແລ້ວ ພູຜາເທີບວ່າຊັ້ນ. ນີ້ ອັນນີ້ກໍຈະເປັນຫີນຄືກັນເດ້ພີ່ນ້ອງ. ແຕ່ທາງເຂົ້າ ຈະເດີນເຂົ້າຕົງນີ້ເລີຍ. ກາງຄືນຊິງາມ. ສາທຸ ລູກຫຼານມາຮອດມາເຖິງ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກເດີ ສຸຂະພາບແຂງແຮງ ເບິ່ງແຍງລູກຫຼານ. ໄປ ແຕ່ວ່າຄົນບໍ່ມີເນາະພີ່ນ້ອງ ຄົນບໍ່ຫຼາຍ. ນີ້ເຮົາກໍຈະພາກັນພີ່ນ້ອງໄປທາງນີ້. ໂອ້ຍ ງາມອີ່ຫຼີພີ່ນ້ອງ. ເບິ່ງ ຫາຊິແຄບໂຕນີ້ກ່ອນເດີຈ້າພີ່ນ້ອງ. ຊິພາຍ່າງເຂົ້າ ກໍຊິບໍ່ມ່ວນ ບໍ່ໄດ້ມາຜູ້ດຽວ. ໄປ ເຮົາຈະຍ່າງເຂົ້າຕົງນີ້ຊະກ່ອນ ເຮົາຈະໄປ ພູຜາເທີບ ນີ້ເດ້ ມານອນພັກຜ່ອນ ຄ້າຍໆວ່າມານອນພັກຜ່ອນພັກເຢັນຫັ້ນນະພີ່ນ້ອງ. ເບິ່ງເດີ ຍັງມີໃນສ່ຳໃດອີກ? ພີ່ນ້ອງຫາ ເປັນຮູບເຕົ່າ. ອໍ ເບິ່ງໆໆໆ ພີ່ນ້ອງ. ແມ່ ໝ່ອງນີ້ຄັກອີ່ຫຼີແມ່ ແມ່ ມາພີ້. ບໍ່ ມານັ່ງຢູ່ພີ້. ພູຜາເທີບ ນີ້ ໂອ້ໂຫ ຄັກອີ່ຫຼີພີ່ນ້ອງ. ເຢັນສະບາຍໃຈ. ນີ້ດອກຈານ ນີ້ ຫີນເຕົ່າ ຫີນເປັນເຕົ່າຍາຍ ຫີນຫຼັງເຕົ່າ ຫຼັງເຕົ່າ ຫັ້ນເດ ເພິ່ນເອົາໄປງອຍຂຶ້ນໄວ້ບໍ່ ຫຼືແນວໃດ? ຮະ? ມັນເປັນເອງ. ເປັນເອງບໍ່? ແຕ່ຄາວແຕ່ກີ້ມັນ ມັນເປັນແບບໃດຄຸນ? ບາດນີ້ນ້ຳມາຖ້ວມ ມັນພັດຊາຍໜີ ເລີຍເຫຼືອແຕ່ຫີນ. ແຕ່ເກົ່າເປັນດິນຊາຍ ແຕ່ເກົ່າເປັນດິນຊາຍ ເປັນດິນຊາຍແລ້ວອັນ ຖອດແຂ້ວມາກິນເຂົ້າ. ຄຸນພໍ່ກິນເຂົ້າບໍ່ໄດ້ ຕ້ອງໄດ້ໃສ່ເອົາແຂ້ວອອກ. ແມ່ໃຫຍ່ໄດ້ຊິໄດ້ມານັ່ງເບິ່ງເທົ່ານີ້ແຫຼະແມ່ເອີຍ. ເບິ່ງແດ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເບິ່ງນຳກັນ. ຕອນນີ້ກະສາວສຸນີກະພາພີ່ນ້ອງຍ່າງກະມາຮອດໃນແລ້ວ. ນີ້ຄືພູຜາເທີບ ບໍ່ແມ່ນວັດພີ່ນ້ອງ. ບໍ່ ບໍ່ ນ້ຳເຊາະອອກເຊາະໄປເຊາະມາ ແລ້ວເຫຼືອແຕ່ຫີນໃຫຍ່ຄ້າງໄວ້ຈັ່ງຊີ້ ເພາະວ່າ ແຕ່ກີ້ຂີ້ເປັນ ໂຕນັ້ນພັດເປັນຄືໝາກຫີນ ອັນຄືຫອຍແມ່ ຄືຫອຍຫຍັງ ຫອຍກັບກີ້ ຫ ຫອຍກັບກີ້ ອັນນີ້ເປັນຮູບເຕົ່າ ນ້ຳເຊາະໄປເຊາະມາ ນີ້ເດ້ ອ່ອງເຕົ່າ. ອັນນີ້ຈະເປັນຄ້າຍໆຄືຫອຍ ງາມແຮງອີ່ຫຼີພີ່ນ້ອງ ຄັກເລີຍ. ຄັກໆໆ ມາຮອດແລ້ວພີ່ນ້ອງເອີຍ ຫີນທັງນັ້ນເລີຍ ຫີນທັງນັ້ນເລີຍ. ແມ່ນ ບໍ່ໄດ້ເຂົ້າມາຈັກເທື່ອດອກຍາຍເອີຍ ຊຸມເຮົາກໍໄດ້ກາຍໄປກາຍມາ ຫາກໍໄດ້ມານີ້ແຫຼະ ພາຫັ້ນແຫຼະຫາກບໍ່ເຂົ້າ ລະຢາກພາເຂົ້າກໍບໍ່ເຂົ້າ ຢ້ານມັນຂຶ້ນສູງ ຢ້ານເມື່ອຍ. ນອນຍາຍພັກຜ່ອນບາດນີ້. ເອີຍ ພາຄຸນແມ່ມາ ເປັນຈັ່ງໃດແມ່ ປວດຢູ່ຂາ? ພາຍ່າງຫຼາຍ ປວດຢູ່ຫາກບໍ່ແຮງເນາະ ຈັ່ງແລ່ນຂຶ້ນ. ໄດ້ຄືໝູ່ ດຽວຊິຂຶ້ນໄປຖ່າຍດອກ ນັ່ງຢູ່ນີ້ແຫຼະ ຊຸມເຈົ້ານະ ບໍ່ຕ້ອງຂຶ້ນນຳຂ້ອຍດອກ. ຕອນນີ້ພາກັນກິນເຂົ້າ ໄປ ຂຶ້ນໄດ້ກໍຂຶ້ນ ໄປ ໄປ ສາມພໍ່ແມ່ລູກ ຍາຍນັ່ງ ແລ້ວແຕ່ຍາຍ ຄັນຢາກໄປລອງ ລາວບໍ່ໄປ ລາວນັ່ງແນມລາວກໍເຫັນແຫຼະລາວວ່າ ກິນເຂົ້າ ກິນເຂົ້າບໍ່ແຊບ ຍາຍນະ ຕື່ນມາກໍບໍ່ຢາກ ໄຮໄລມັນຊິຢູ່ ບັດຊິແຊບມາແຊບ ອັນເຂົ້າຈີ່ກັບຫຍັງແມ່ ກັບປົ່ນປາ. ແມ່ກໍຊິບໍ່ໄດ້ຍ່າງຂຶ້ນນຳ ນອນພະຖ້າ. ດຽວສາວສຸນີຊິພາພີ່ນ້ອງເລາະຕາມໂງ່ນຫີນອັນນີ້ເນາະ. ດຽວຊິພາເລາະຈັກເລັກຈັກນ້ອຍພີ່ນ້ອງ. ນີ້ເລາະຂຶ້ນໄປນີ້ ຈະເປັນຫີນພີ່ນ້ອງເອີຍ ຫີນ ເປັນແບບວ່າ ອັນນີ້ຈະເປັນຫີນ ເພິ່ນຂຽນໄວ້ເນາະ ພູຜາເທີບ. ມາ ເຮົາກໍຊິພາພີ່ນ້ອງຍ່າງບາດນີ້. ນີ້ ອັນນີ້ຈັກຊິເປັນຫຍັງ ສາວສຸນີກໍຊິບໍ່ໄດ້ອັນເວົ້າເດີພີ່ນ້ອງເອີຍ ວ່າອັນອີ່ຫຍັງອີ່ຫຍັງນະ ເພາະວ່າສາວສຸນີບໍ່ຮູ້ປະຫວັດ ກໍມີແຕ່ຊິຖ່າຍໃຫ້ເບິ່ງຊື່ໆ ຄວາມງາມ ຄວາມສວຍ ຄວາມງາມ ແລະ ຄວາມແປກໃໝ່ຂອງຫີນທີ່ແບບເຮົາບໍ່ເຄີຍເຫັນຫັ້ນນະພີ່ນ້ອງ. ຫີນມັນກໍຈະຊ້ອນກັນ ແລ້ວກໍຈະເຕັງກັນຢູ່ແບບນີ້ຂອງມັນເນາະ. ກໍເບິ່ງລັກສະນະແລ້ວ ຄືແດດແທ້ລະບາດນີ້. ເບິ່ງລັກສະນະແລ້ວກໍເປັນຫີນທັບກັນ ແລ້ວກໍຊິເປັນແບບ ບໍ່ແມ່ນເອົາຂຶ້ນດອກ ຫຼືຈັ່ງໃດ. ອັນນີ້ເພິ່ນ ຫຼືວ່າມີລົດມາຍົກຂຶ້ນບໍ່ພີ່ນ້ອງ ຫຼືຈັ່ງໃດ? ໃຜຮູ້ກໍຄອມເມັນແດ່ເດີຈ້າ. ອັນນີ້ກໍຈະເປັນຫີນທັບກັນຄືກັນ ຫີນທັບກັນ. ມາຮອດນີ້ນະ ເຊົ້າໂພໆແຫຼະ. ເດ້ ກໍຈະເປັນແບບນີ້ແຫຼະພີ່ນ້ອງ. ອັນນີ້ນະບໍ່ແມ່ນເພິ່ນເອົາຂຶ້ນໄປຕັ້ງໄວ້ບໍ? ຮະ? ທຳມະຊາດລ້ວນໆ. ເຮົາຕ້ອງມາຍາມມື້ແລງ. ອັນນີ້ມັນເປັນຕອນທ່ຽງນະພີ່ນ້ອງ ຊິຕາຍແດດ. ອາດໂທ້ ພີ່ນ້ອງເອີຍ ງາມແຮງທຸກຄົນເອີຍ ງາມ ງາມ ງາມ. ບຸນຮອດຍອດແກ້ວເດີ ຈຶ່ງໄດ້ມາເຫັນມາຖ່າຍພີ່ນ້ອງເອີຍ ບັນຍາກາດເນາະ ນ້ຳຫີນ. ອ້າວ ປັງໆ ລວຍໆ ຢູ່ດີມີແຮງ ສຸຂະພາບແຂງແຮງ. ແຕ່ວ່າບໍ່ໄດ້ເອົາໝູ່ເອົາຄູ່ເອົາລູກເອົາຫຼານມານຳ ເພາະວ່າພາແມ່ມາຫາໝໍພີ່ນ້ອງເອີຍ. ມື້ນີ້ກໍເລີຍມີໂອກາດ ກໍເລີຍໄດ້ມາເລາະຊົມພູຜາເທີບ. ບາດນີ້ມາເລາະຊົມ ຊົມກໍຊົມຕອນທ່ຽງ. ອັນນີ້ຈະເປັນທີ່ອັນສາວສຸນີຊົນນີ້ ກໍຈະເປັນຫີນທັງນັ້ນພີ່ນ້ອງ ເປັນຫີນ ເປັນຫີນ. ສ້າງເປັນເນາະ ຊິເຫັນເປັນຕົວ ເປັນຕົວສັດນະແມ່. ອັນນີ້ປາສະຫຼາມແມ່. ອັນນີ້ນະປາສະຫຼາມເດ້. ຫົວປາສະຫຼາມ ແລ້ວກໍເປັນເຕົ່າ ຄັກອີ່ຫຼີ. ເພັດບໍ? ຫົວເພັດຫົວພອຍບໍ່ນຳໜູນີ້? ມາ ຊິຍ່າງໄປເບິ່ງໃກ້ໆກ່ອນ. ໜ້າຜາກຄັກ ຊິສີໆແຫຼ້ໆແດ່ຈັກໜ້ອຍ. ຄັກອີ່ຫຼີເດ້ທຸກຄົນເອີຍ. ນີ້ເດ້ ເບິ່ງຫາ ຊິເບິ່ງຄັກໆ ມັນຢູ່ເອງມັນ ນ້ຳເຊາະໄປແລ້ວມັນກໍຂາດໄປນຳ. ເອົ້າ ຜູ້ ປາດໂທ້ ອັນນີ້ຄືເງີບຫີນ ຫີນຕັ້ງ ພີ່ນ້ອງເອີຍ. ຫີນຕັ້ງ ອັນແນວງອຍເພິ່ນກໍຄືບັດໜ້ອຍແທ້ ຊິຢູ່ອີກຈັກປີແລະ ອັນໂຕໃນພື້ນເພິ່ນ. ຫີນທັບກັນເຕັງກັນພີ່ນ້ອງເອີຍ. ຈະພໍຈັ່ງວ່າພູຜາເທີບ ຫີນຢ່າງດຽວ. ອັນນີ້ຕອນເຮົາແນມລົງມາແຕ່ລຸ່ມນະ ຈະເປັນຄືຫອຍນີ້ນະພີ່ນ້ອງ ຈະເປັນຄືຫອຍ. ອັນນີ້ນະ ຊິເປັນຄືກາບຫອຍ ຄືອັນຫອຍນີ້ແຫຼະ. ສ່ວນຫຼາຍຈະເປັນຄືຫອຍທີ່ຢູ່ໃນທະເລຫັ້ນເດ້ພີ່ນ້ອງ. ປ້າ ອັນນີ້ປາສະຫຼາມໃຫຍ່. ໂອ້ໂຫ ອັນນີ້ແມ່ນຫຍັງອັນນີ້? ອັນນີ້ຈັກເປັນຮູບອີ່ຫຍັງພີ່ນ້ອງເອີຍ ຄັກແຮງອີ່ຫຼີທຸກຄົນເອີຍ. ວ້າ ພໍເຮົາຂຶ້ນມານີ້ແລ້ວກະຈະເປັນແບບວ່າໄປງ່າຍມາງ່າຍຢູ່. ຕອນເຮົາແນມຂຶ້ນມາຄືຊົງຊິບໍ່ອັນນີ້ ບັດມາແລ້ວພັດເຂົ້າໄປລິບໆ ລິບໆ. ຄຸນແມ່ກໍຈະນອນຖ້າຢູ່ລຸ່ມ ນອນເບິ່ງຢູ່. ສາວສຸນີຍ່າງຂຶ້ນມາໝ່ອງຫີນ ມາຖ່າຍຄລິບໃຫ້ພີ່ນ້ອງເບິ່ງສາກ່ອນ. ເອີຍ ຄັກອີ່ຫຼີທຸກຄົນເອີຍ. ໄປ ດຽວຊິຍ່າງຂຶ້ນມານີ້ຈັກໜ້ອຍພີ່ນ້ອງເອີຍ. ໂອ້ຍ ມັນຍັງກວ້າງອີ່ຫຼີຫັ້ນເດ. ປາດ ຄັກອີ່ຫຼີ. ພີ່ນ້ອງເອີຍ ສ້າງບັດຄັກແທ້ອັນນີ້ຫາ. ຄັກໆໆໆ ຄັກແຮງ ຄັກແຮງ ທຸກຄົນເອີຍ. ພູຜາເທີບເດີພີ່ນ້ອງ ຜູ້ໃດຢາກມາ. ອັນຕົ້ນໄມ້ນີ້ກໍປົງໄມ້ບໍ່ອັນນີ້ນະ? ໂອ້ຍ ບໍ່ໄຫວແຕ່ແດດດຽວນີ້ນະ ໜູຮ້ອນແດດ. ໄປ ໂອເຄແລ້ວພີ່ນ້ອງ ດຽວຊິອັນໃຫ້ເບິ່ງບັນຍາກາດຊ່ຳນີ້ສາກ່ອນ ບໍ່ໄຫວແດດ. ໄປ ແລະອີກຢ່າງກໍ ເຮົາກໍຊິໄດ້ກັບແລ້ວ ເພາະວ່າຕາມເວລາເນາະພີ່ນ້ອງເນາະ ເຮົາກໍຈະຟ້າວໄປຟ້າວມາ ເລາະໝ່ອງໃດກໍບໍ່ໄດ້ເຄີຍຊິໄດ້ເລາະຫຼາຍດອກ ໝ່ອງລະເລັກລະນ້ອຍນີ້ລະຄ່ະ. ໄປ ດຽວໄປເບິ່ງມຸມສູງໝ່ອງນີ້ກ່ອນ. ຄັນແມ່ນວ່າອັນຜູ້ຊາຍມາເນາະ ຄັນແມ່ນວ່າອີຕາບາງລາວມານະ ລາວຂຶ້ນໄປຖ່າຍແບບນັ້ນ ກໍຊິເຫັນສາວສຸນີເດ້. ອັນນີ້ມັນກໍຊິບໍ່ເຫັນປານໃດ. ໂອ້ ຄັກໆໆ ບໍ່ມີຜູ້ອັນນີ້ເນາະ ບໍ່ຄືອັນຫຍັງເກາະ 3000 ໂບກຫັ້ນນະ ເພິ່ນຊິແບບວ່າແນະນຳເຮົາຊີ້ນະ. ອ້າໂທ້ ອັນນີ້ກໍຈະເປັນ ເຮົາຊິເວົ້າບໍ່ເປັນເນາະພີ່ນ້ອງເອີຍ. ຮະ ຫຍັງກໍແມ່? ໄປ ເຮົາກໍຊິໄດ້ລົງແລ້ວພີ່ນ້ອງເອີຍ ຊິໄດ້ເມືອແລ້ວ. ສາວສຸນີກໍຊິຂໍເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ຝາກກົດໄລກົດແຊນະຄະ ກັບບ້ານ ຢ້ານມັນລົມບັດເມືອນີ້ນະ ຢ້ານເຮົາເມືອຄ່ຳ. ໂອ້ ງາມ. ໂອເຄພີ່ນ້ອງ ເຈີກັນຄລິບໜ້າເດີຈ້າ. ພາມາເບິ່ງຫີນຢູ່ພູຜາເທີບຈ້າພີ່ນ້ອງ. ຍາຍບໍ່ຂຶ້ນເບິ່ງເທິງບໍ່? ຮ້ອນ.